ໂອເຄ ສະບາຍດີທຸກຄົນ, ມື້ນີ້ຈະພາມາຮຽນພາສາຈີນ ຄຳວ່າ ຢ່າ ໃນພາສາຈີນ. ໂອເຄ ມື້ນີ້ເຮົາມາເກັ່ງຈີນໄປດ້ວຍກັນ. ຂໍ້ທີໜຶ່ງ ເປຍຊື່ ເປຍຊື່ ແປວ່າ ຢ່າກິນ. ຂໍ້ທີສອງ ເປຍຊົວ ເປຍຊົວ ແປວ່າ ຢ່າເວົ້າ. ຂໍ້ທີສາມ ເປຍຊື່ ເປຍຊື່ ຢ່າໄປ. ຂໍ້ທີສີ່ ເປຍວ່າງ ເປຍວ່າງ ແປວ່າ ຢ່າລືມ. ຂໍ້ທີຫ້າ ເປຍຕົງ ເປຍຕົງ ຢ່າເໜັງຕີງ. ຂໍ້ທີຫົກ ເປຍຊິນ ເປຍຊິນ ຢ່າເຊື່ອ. ເປຍສຽງ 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 ແປວ່າ ຢ່າຄິດ. ຂໍ້ທີແປດ ເປຍອ້າຍ ເປຍອ້າຍ ແປວ່າ ຢ່າຮັກ. ຂໍ້ທີເກົ້າ ເປຍຫຼາຍ ເປຍຫຼາຍ ແປວ່າ ຢ່າມາ ຢ່າມາເລີຍ ປະມານນີ້. ເປຍຈົວ ເປຍຈົວ ຢ່າເຮັດ. ຂໍ້ທີ 11 ເປຍຄ້ານ ເປຍຄ້ານ ແປລາວ ຢ່າເບິ່ງ. ຂໍ້ທີ 12 ເປຍເຊົາ ເປຍເຊົາ ຢ່ານັນແຊວ. ຂໍ້ທີ 13 ເປຍໝາຍ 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 ແປວ່າ ຢ່າຊື້. ເປຍເວິ້ນ ເປຍເວິ້ນ ຢ່າຖາມ. ຂໍ້ທີ 15 ເປຍຍົງ ເປຍຍົງ ແປວ່າ ຢ່າໃຊ້. ຂໍ້ທີ 16 ເປຍເຮີ ເປຍເຮີ ແປວ່າ ຢ່າດື່ມ. ເປຍເຮີ ກ່ຽວກັບການດື່ມນ້ຳ. 17 ເປຍພຽນ ເປຍພຽນ ຢ່າຕົວະ. ຂໍ້ທີ 18 ເປຍທິງ ເປຍທິງ ແປວ່າ ຢ່າຟັງ ແບບເຮົາຢ່າຟັງຄົນອື່ນນະນະ. ເປຍທິງເປຍເຣິນ ຢ່າຟັງຄົນອື່ນເລີຍ ປະມານນີ້. ໂອເຄ ທຸກຄົນຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ໂອເຄ ບາຍບາຍ ສະບາຍດີ.